ເລື່ອງລາວເກີດຈາກວ່າທ້າວຫຼັ່ງໄດ້ໄປປ່ອຍງົວຂອງເພິ່ນ ໄປປ່ອຍງົວເຂົ້າໃນເດີ່ນບ້ານທ້າວປາ ແຕ່ທ້າວປາກໍເກີດຄວາມຢາກຮ້າຍ ເພາະວ່າງົວຂອງເພິ່ນໄປຂີ້ໃສ່ເກີບຂອງທ້າວປາ. ທ້າວປາກໍເລີຍທ້າທ້າວຫຼັ່ງວ່າມາທ້າຍິງປືນກັນ. ແຕ່ໃນມື້ນັ້ນ ທ້າວຫຼັ່ງເສືອກຍ່າງມາແຕ່ໃສກໍບໍ່ຮູ້ ຍ່າງມາຊ້າຊິບຫາຍເລີຍ ແລ້ວກໍເມີນລົ້ມອີກ. ແລ້ວທ້າວປາກໍເວົ້າຂຶ້ນວ່າ ກວ່າມຶງຊິແລ່ນມາຮອດເນາະ ບັກຈັນທອນ ມຶງໄປເຮັດຫຍັງມາວະ? ເຮົາໄປໜຶ້ງເຂົ້າເວີຍ ເຮົາໜຶ້ງເຂົ້າໃຫ້ແມ່ເຮົາກິນເວີຍກັບພໍ່ເຮົາ. ກູບໍ່ເຊື່ອ. ໂວ້ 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 ໃຈເຢັນໆ ໃຈເຢັນໆ ເວີຍ ມຶງຢ່າທັນຮ້າຍເລີຍເວີຍ ຂໍເວລານອກຄຳໜຶ່ງເດີ. ຖາມກຳມະການພຸ້ນ. ໂອເຄ ກໍໄດ້ ຊິຖາມກຳມະການເພິ່ນເອງເນາະ ວ່າເພິ່ນຊິໃຫ້ກູເຂົ້າຫ້ອງນ້ຳໄປຍ່ຽວຫຼືບໍ່ ວ່າຈັ່ງໃດ ກຳມະການຊິໃຫ້ໄປຢູ່ບໍ່? ຮະ? ມຶງຊິໄປຫຼິ້ນຄວາຍ ມຶງກໍວ່າແດ່ ມຶງຢ່າມາຕົວະກູ. ອ້າວ ກູອຸດສ່າວາງແຜນວ່າກູຊິເຂົ້າຫ້ອງນ້ຳ ກູວ່າຊິເຂົ້າໄປຊ່ວຍຕົວເອງ ມຶງກໍຮູ້ ຈັກມຶງຮູ້ມາແຕ່ນຳໃຜ ມຶງຮູ້ມາແຕ່ ເບິ່ງຈາກສີໜ້າມຶງກໍຮູ້ວ່າມຶງຊິໄປເຮັດແນວບໍ່ດີຢູ່ໃນຫ້ອງນ້ຳຫັ້ນ. ຍຳມຶງເອີຍ ກູອຸດສ່າຕົວະມຶງວ່າມຶງຊິຮູ້ຈັກ ຫັ້ນ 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 ເຫັນບໍ່ ເຫັນບໍ່ ມຶງເຫັນບໍ່ເງົາຫັ້ນ ເບິ່ງອັນນັ້ນ ເບິ່ງຫັ້ນ ເຫັນບໍ່ ເຫັນບໍ່ ຄືຄົນສອງຄົນເຂົາມັກກັນນີ້ ເຫັນບໍ່ ເຂົາຈູຈີໜູໜີກັນ ເຫັນບໍ່ ເຫັນບໍ່ ມຶງເບິ່ງຕິ ໂອ້ ສຸດຍອດໄປເລີຍ ເຫັນບໍ່ ເຫັນບໍ່ ມັນເຮັດຈັ່ງໃດກັນນະ ໂອ້ ມັນຕຳ ມັນເອົາສາກຕຳ ໂອ້ຍ ຈັກມັນເຮັດຈັ່ງໃດເວີຍ ເບີດ ໂອ້ ສຸດຍອດ ສຸດຍອດເວີຍ ມຶງເບິ່ງເດີເວີຍ ເບິ່ງ ເບິ່ງເປັນຂວັນຕາເດີ ເຫັນບໍ່ ເຫັນບໍ່ ມ່ວນໄດ໋ຫັ້ນເວີຍ ບໍ່ເຊື່ອເຫັນບໍ່ ພີ່ນ້ອງ ເຫັນບໍ່ ງາມບໍ່ ມ່ວນບໍ່ ຮະ ມັນຈັ່ງໃດພີ່ນ້ອງ ຮະ ທຸກຄົນເຮົາ. ລູກຕໍ່ໄປກູຊິຍິງໃສ່ຫົວມຶງ ຖ້າຢູ່ກາງຄົນແບບນີ້ ມຶງຍັງຊິກ້າເຮັດແນວບໍ່ດີຢູ່. ໂຍ່ເວີຍ ໃຈເຢັນໆ ໃຈເຢັນເວີຍ ຢ່າທັນຍິງ ຢ່າທັນຍິງ ເຂົ້າໃຈບໍ່? ເຮົາກໍບອກໂຕແລ້ວເດ້ວ່າເຮົາຂໍເຂົ້າຫ້ອງນ້ຳຄາວໜຶ່ງ ແຕ່ພວກກຳມະການມັນບອກວ່າບໍ່ໃຫ້ເຮົາໄປ ເຮົາກໍເລີຍຈຳເປັນຕ້ອງເຮັດ. ມຶງເອີຍ ມຶງກັບເຮືອນໄປຫຼິ້ນຄວາຍຊະ. ໂອ້ຍ ໄຄແນ່ເວີຍ ໃນເມື່ອເອົາໄວ້ແບບນີ້ນີ້ໄຄແນ່ຢູ່ດອກ ແຕ່ວ່າແຖວນີ້ມັນພໍຊິມີແຜ່ນໜັງໂປ້ ໜັງດອຍ ໜັງ 50 ຂາຍຢູ່ເວີຍ ເຮົາຢາກເອົາໄປເບິ່ງຫັ້ນນະ ມັນຄົງຊິມ່ວນເວີຍ. ເອົາ ບັກຫ່ານີ້ມັນໜີຊະ ກູຊິເບິ່ງເຂົາຕີກັນ ບັກຫ່າມັນເສືອກໄປຢາກຫຼິ້ນຊ່ວຍ. ເອີນາ ຮ້ານແຜ່ນຊີດີຕອນນັ້ນເຂົາຍັງຂາຍແຜ່ນໜັງໂປ້ຢູ່ບໍ່ພໍ່ໃຫຍ່? ໜີກັບເມືອເບິ່ງໜັງໂປ້ຢູ່ເຮືອນພຸ້ນຊະດັງ.